ສີ່ ສີ່ ສີ່. ອັນກຽມດີເທວຫຍັງເນາະ. ຊຸດອັນນີ້ແມ່ນຊຸດ ສະບາຍດີ FC ຊ່ອງໂຄທົ່ວ. ມື້ນີ້ເຮົາພິເສດຄັ້ງແລກມາງານສີເນາະ. ຂໍໂທດຂໍອະໄພທີ່ເວົ້າບໍ່ມ່ວນ ເພາະວ່າມັນເປັນບຸນປະເພນີບັ້ງໄຟທີ່ເມືອງໂຂງມີໄຊເນາະ ຫຼືວ່າທ່ານາງສາມຜິວ. ບັນຍາກາດສີຢ່າງດຽວ ບັນຍາກາດເນາະ. ເລີ່ມແລ້ວເນາະ ເລີ່ມແລ້ວເນາະ ພິທີແຫ່ບັ້ງໄຟສູ່ສະຖານທີ່ທ່ານາງສາມຜິວ. ບັນຍາກາດຖືວ່າສີຢ່າງດຽວ ເພິ່ນວ່າງານນີ້. ບັນຍາກາດການແຫ່ບັ້ງໄຟອ້ອມທາດເນາະ ເຂົ້າສູ່ບ່ອນຈຸດບັ້ງໄຟເຮົາ. ກໍເລີ່ມກັນແລ້ວເນາະ ເລີ່ມກັນແລ້ວ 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 ເລີ່ມລຸຍກັນແລ້ວ. ແຕ່ວ່າດຸເດືອດກັນຫຼາຍຢູ່ນີ້. ອາຊີບບັ້ງໄຟເນາະ ຂຶ້ນຫ້າງ ກວາດກຸບແລ້ວ ກຽມແລ້ວ ເລີຍນະ ເປັນຊຸດເນາະ. ຈຸດກັນແລ້ວ ເຮີ້ຍ ເຮີ້ຍ ຈຸດກັນແລ້ວ. ອ້າວ ຂຶ້ນມາພີ້ເດີ ເຮີ້ຍ ໄປແລ້ວ. ໂອ້ ໂອ້ ງາມເນາະ. ບັ້ງໄຟປີນີ້ຄືວ່າ 3,000 ປາຍ 3 ປາຍບັ້ງ. ພາບບັນຍາກາດ ແບບບັນຍາກາດຈຸດບັ້ງໄຟ ຢູ່ສາທາລະນະສາມຜິວເນາະ. ຂຶ້ນຢູ່ ໜຶ່ງ ສອງ ສາມ ສີ່ຂ້າງ ສີ່ຂ້າງນີ້ບັ້ງໄຟ ຫຼາຍພັນ ຫຼາຍພັນບັ້ງເນາະ. ຍັງແຫ່ກັນມາເດ້ບັ້ງໄຟ ເຍອະແຍະຫຼາຍສົມຄວນເລີຍ. ຜູ້ຈຸດບັ້ງໄຟນີ້ເພິ່ນຊື່ວ່າຂີ້ເຫຼົ້າ ສັບຂຶ້ນມາເພິ່ນວ່າຂີ້ເຫຼົ້າເນາະ. ນີ້ ກຽມງານກັນຈຸດເລີຍ. ຄືວ່າຜູ້ໃດຈຸດຕ້ອງໄດ້ມາຈຸດ 3 ປີເນາະ ວ່າຂຶ້ນຫາຈຸດ 3 ປີຫຼຽນ ຕາມອັນນ່າ ພິນິກເພິ່ນ 3 ປີຫຼຽນເພິ່ນຈຸດບັ້ງໄຟເນາະ ແລ້ວກໍເວົ້າຊີ້ ຊີ້ ຊີ້ເນາະ. ຈຸດກໍຈົນໝົດທຸກບັ້ງເລີຍເນາະ ເພິ່ນຈຸດໝົດທຸກບັ້ງເລີຍ. ມີບັ້ງຂຶ້ນແດ່ ບັ້ງບໍ່ຂຶ້ນແດ່ເນາະ ສ່ວນຫຼາຍກໍເປັນບັ້ງຂຶ້ນນີ້ເລີຍ. ບັນຍາກາດ ຄົນ ວ່າປີໜຶ່ງມີເທື່ອໜຶ່ງເນາະ ບຸນບັ້ງໄຟ ຈຸດບຸນບັ້ງໄຟປະເພນີອັນນ່າ ບູຊາທ່ານາງສາມຜິວນີ້ແມ່ນເພິ່ນ ຫຼັງຈາກບຸນປີໃໝ່ລາວ 7 ມື້ເນາະ ຂອງທຸກໆປີ ຫຼັງຈາກບຸນປີໃໝ່ລາວທຸກໆປີ ເພິ່ນຈະມາຈຸດ 7 ມື້ທຸກປີ. ຄືວ່າຈັບຈູດກັນແບບສົດໆເລີຍເນາະ ຈັບຈູດກັນເລີຍ ເຮັດແບບວ່າເປັນມືອາຊີບເນາະ. ບໍ່ມີການຢ້ານເນາະ ເຮັດວ່າເພິ່ນລຶງເນາະ ເພິ່ນລຶງຫຼາຍເນາະ ລຶງຫຼາຍເນາະ. ບັນຍາກາດ ຜູ້ຄົນວ່າມາທຸກສາທິດ ເຕັມເລີຍ ເພື່ອຢູ່ກອງຢູ່ໄກທີ່ວ່າໄດ້ເຄົາລົບນັບຖືທ່ານາງສາມຜິວ ຕ້ອງໄດ້ມາ ຖ້າບໍ່ໄດ້ມາຕ້ອງໄດ້ມາຂໍປະຈຸດ ທີ່ວ່າພີ່ນ້ອງໄທເມືອງທົ່ງວິໄສ ແຂວງໄຊຍະບູລີ ເມືອງ ຕ້ອງໄດ້ມາຈຸດ. ບັ້ງໄຟມັນກໍຊິບໍ່ຂຶ້ນສູງ ມັນຊິຂຶ້ນທຳມະດາ. ຢູ່ຕົວນີ້ນະຄັບ ເບິ່ງ ໂຕນີ້ຂຶ້ນສູງ ໂຕນີ້ ມີບາງແປງມັນຂຶ້ນສູງເດ້ເນາະ ຖືວ່າຂີ້ໝຸ່ຍຂີ້ເຈຍກຸບເລີຍ. ເອົາ ປີໜ້າ ປີນີ້ບຸນປະຈຳປີ 2026 ເນາະ ໃສ່ຜ່ານມາປີ 2027 ມາ ເຫັນກັນເດີ. ມາໄດ້ ມາຕ້ອງເຫັນ ຕ້ອງໄດ້ມາເນາະ ວ່າບໍ່ໄດ້ມາຖືວ່າຜິດພາດ. ມ່ວນ ເຮົາມາມ່ວນ ມາຂໍພອນໄດ້ ທີ່ສັກສິດເນາະ ທາດນ້ຳສາມຜິວ ດຽວຈະເບິ່ງທາດເພິ່ນ ຖືວ່າສັກສິດຫຼາຍ. ນີ້ ເສື້ອຮູບຂາວໆເນາະ ໂຕນີ້ກະບໍ່ແນ່ນອນວ່າແມ່ນໃຜທີ່ຮູ້ເຫັນວ່າເພິ່ນເປັນໜ້າຕາແນວໃດ ແຕ່ໂຕນີ້ເພິ່ນສະເກັດພາບມາເປັນໂຕນີ້ເດ້ ສະເກັດພາບມາເບິ່ງ ເພິ່ນສະເກັດພາບມາເປັນໂຕນີ້ເນາະ ສາມຜິວ ຜູ້ຄົນມາບູຊາ ຖືວ່າຫຼວງຫຼາຍ. ເອົາ ຫຼັງຈາກເຮົາຈຸດບັ້ງໄຟແລ້ວເນາະ ຈະມີການສົ່ງທາດ ແຕ່ວ່າສົ່ງທາດນີ້ ເພື່ອເປັນຄວາມຖືສ່ວນບຸກຄົນເນາະ ບໍ່ແມ່ນແບບ ຖືວ່າເປັນສີກັບສີຢ່າງດຽວ ງານນີ້ ເປັນການສົ່ງທາດນາງສາມຜິວເນາະ. ໂຕນີ້ຄືວ່າທາດເພິ່ນຝັງອັນນ່າ ວ່າໄງ ຝັງສົບເພິ່ນເນາະ ຝັງສົບເພິ່ນຢູ່ນີ້ ເລີຍມາກາບໄຫວ້ຢູ່ນີ້ແຕ່ລະປີ. ຫຼັງຈາກຈຸດບັ້ງໄຟແລ້ວເນາະ ແລ້ວກະຊິໄດ້ມາກັນຫົດສົງທາດ ເອີ້ນວ່າເນາະ ສົງທາດກັນແຕ່ລະປີເປັນປະຈຳ. ເພື່ອເປັນຮີດຄອງໜຶ່ງ ວ່າບໍ່ລາທີ່ວ່າເນາະ ຈັກມ່ວນຈັກເມົາຢ່າ ຮອດໂມງຄືວ່າຈຸດບັ້ງໄຟແລ້ວ ຕ້ອງໄດ້ມາສົ່ງທາດເນາະ ສົ່ງທາດ ຫຼືວ່າສົ່ງທາດ ບູຊາກັນ ມາສົ່ງທາດກັນແຕ່ລະປີ ຖືວ່າໃຫ້ມັນຄົບ ອັນນ່າ ຄົບຈົບກັບ ອັນນ່າ ຂະບວນການເນາະ ເວົ້າງ່າຍໆ ຂະບວນການມາຂໍພອນ ຖືວ່າ ສົ່ງໄປນຳ ຊີ້ໄປນຳເນາະ. ວ່າ